ນັດຊິງທີສາມ ພົບກັບທີມຊາດອົດສະຕາລີ. ຖ້າທີມຊາດລາວຍິງປະຕູໄດ້ ຮັບໄປເລີຍ 200 ລ້ານກີບຕໍ່ໜຶ່ງປະຕູ. ເຖິງວ່ານັດທີ່ຜ່ານມາ ສະຫວັນອາດຈະບໍ່ເຂົ້າຂ້າງພວກເຮົາ, ເຫດການພິກລັອກເກີດຂຶ້ນ, ໃບແດງຕັ້ງແຕ່ນາທີທີ 5 ບີບບັງຄັບໃຫ້ພວກເຮົາຕ້ອງຫຼິ້ນພາຍໃຕ້ຄວາມກົດດັນ, ແຕ່ຂຸນພົນນັກເຕະໜຸ່ມ U17 ຂອງພວກເຮົາກໍສູ້ຂາດໃຈຈົນວິນາທີສຸດທ້າຍ. ແຕ່ນັ້ນບໍ່ແມ່ນຈຸດຈົບ ແລະ ນີ້ຄືໂອກາດຄັ້ງສຳຄັນໃນເສິກຊິງອັນດັບທີສາມ ເຕັມໄປດ້ວຍສັກສີ. ພວກເຮົາຕ້ອງປະທະກັບຍັກໃຫຍ່ U17 ທີມຊາດອົດສະຕາລີ. ຖ້າລອງເອົາລວງສູງຂອງນັກເຕະອົດສະຕາລີທັງໝົດ 23 ຄົນມາບວກກັນ, ສະເລ່ຍແລ້ວມີລວງສູງເຖິງ 179.5 ຊັງຕີແມັດຕໍ່ຄົນ. ບາງຄົນໃນຕຳແໜ່ງຜູ້ຮັກສາປະຕູສູງເຖິງ 190 ຊັງຕີແມັດ, ສູງໃຫຍ່ຄືກັບກຳແພງຍັກ. ແຕ່ນັ້ນບໍ່ແມ່ນຂໍ້ອ້າງ, ເພາະນັກເຕະຂອງພວກເຮົາຄືໝາກເຜັດຂີ້ໜູ, ເຖິງຈະໂຕນ້ອຍ ແຕ່ເຕັມໄປດ້ວຍຄວາມເຜັດ ແລະ ຄວາມວ່ອງໄວ. ພວກເຮົາພ້ອມທີ່ຈະກັດແຂ້ວສູ້, ແລ່ນສູ້ທຸກຈັງຫວະ ແບບບໍ່ມີຄຳວ່າຍອມຖອຍ. ແລະ ເພື່ອເປັນການປຸກພະລັງໃຈຮຶດສູ້, ສາມອົງກອນຍັກໃຫຍ່ ທະນາຄານ JDB, ກຸ່ມບໍລິສັດ AIF ແລະ ບໍລິສັດ AIDC ປະກາດອັດສີດແບບຈັດໜັກຈັດເຕັມ. ຂໍພຽງຍິງປະຕູ U17 ທີມຊາດອົດສະຕາລີໄດ້ ໃນເວລາ 90 ນາທີ, ຮັບໄປເລີຍ 200 ລ້ານກີບຕໍ່ໜຶ່ງປະຕູ. ຈິງຢູ່ທີ່ໃນອະດີດທີມຊາດລາວ U17 ຂອງພວກເຮົາເຄີຍພົບກັບອົດສະຕາລີມາແລ້ວ ແລະ ເຮົາເຄີຍເສຍ 2 ປະຕູຕໍ່ 3 ໃນນັດອຸ່ນເຄື່ອງປີ 2012 ແລະ 0 ປະຕູຕໍ່ 3 ໃນລາຍການຊິງແຊມອາຊຽນປີ 2019. ແຕ່ໃນມື້ນີ້, ປີນີ້ ມັນຈະບໍ່ຄືເກົ່າອີກຕໍ່ໄປ. ບານເຕະບໍ່ໄດ້ວັດກັນທີ່ອະດີດ, ແຕ່ວັດກັນທີ່ຫົວໃຈ. ສຽງເຊຍຈາກຄົນລາວທັງຊາດ ຄືພະລັງອັນຍິ່ງໃຫຍ່ທີ່ສຸດ ທີ່ຈະທຳລາຍກຳແພງຍັກນັ້ນລົງ. ມາຮ່ວມສົ່ງແຮງໃຈໃຫ້ກຳລັງໃຈນັກເຕະໝາກເຜັດຂີ້ໜູຂອງພວກເຮົາ ກ້າວລົງສະໜາມດ້ວຍຄວາມຫ້າວຫັນ, ສູ້ໃຫ້ສຸດຫົວໃຈ, ຍິງປະຕູໃຫ້ສະໜັ່ນ. ຢ່າລືມ ແລ້ວພົບກັນໃນນັດຕັດສິນຊິງອັນດັບທີສາມ ວັນທີ 24 ເມສາ 2026 ນີ້ ເວລາ 15 ໂມງ 30 ນາທີເປັນຕົ້ນໄປ ທີ່ສະໜາມເກໂລຣາເດລຕາ ປະເທດອິນໂດເນເຊຍ. ມາຮ່ວມເຊຍ ແລະ ສົ່ງກຳລັງໃຈໃຫ້ກັບທັບນັກເຕະ U17 ຂອງພວກເຮົາໄປພ້ອມໆກັນ. ລາວສູ້ໆ!